ໃຊ່ນະ. ປຽກ ປຽກ. ໂອ້ຍ ໄປໆ ເຂົ້າມາໃນພີ້ກ່ອນ ມາໃນພີ້ກ່ອນ ມາໃນພີ້ກ່ອນ. ວ່າບໍ່ໄດ້ແຮງ ແຕ່ວ່າແຮງໃດ໋. ວ່າບໍ່ໄດ້ແຮງ ແຕ່ແຮງໃດ໋. ວ່າແບບໃດວະ? ສະບາຍດີເດີ. ເຈົ້າ ປຽກເບິດ. ໄປ ຊື້ມາຝາກບໍ່ນີ້? ໂອ້ຍ ໃຈດີແທ້. ໃຈເດີບໍ່ຍາວເດີ. ຂີ້ມືຂີ້ຫຍັງກໍເລີ່ມລົງນຳແລ້ວ ເນາະ. ເອົາຕົວນັ້ນຊະ. ຫຍອກ ຫຍອກ. ມັນກໍແມ່ນ ມັນກໍແມ່ນ. ເອົາຕົວນີ້ກໍໄດ້. ບໍ່ແມ່ນເຈົ້າກໍເອົາຕົວນີ້. ບໍ່ ເຈົ້າມືເຈົ້າ. ບໍ່ ຫຍອກເວີຍ. ເລື່ອງຈິງນຳແດ່ຫັ້ນແຫຼະ. ກໍເປັນມີແນວນີ້ແຫຼະເນາະ. ມັນຂີ່ລົດຈັກມັນເປື້ອນເປິະມາແລ້ວພີ່ນ້ອງ ຂີ້ຝຸ່ນຂີ້ຫຍັງເຕັ້ນນຶກທຶກ. ໂອ້ ນ້ຳໃຈບໍ່ຍາວ. ຊິຖ້າເບິ່ງເຈົ້າກິນ. ກິນ ໃຜປານນັ້ນ ສະເພາະຂ້ອຍກໍໄດ້ໜ້ອຍໜຶ່ງຢູ່. ສະບາຍດີເດີ. ໂອ້ ເຂົ້າມາໃນພີ້ກ່ອນ. ວາງກ່ອນ ວາງກ່ອນ. ວາງໄປລົດກ່ອນ. ພໍດີບໍ່ຍາວໃຫ້ ບໍລີໃຫ້ບໍ່ຍາວມາຮັບ. ພໍດີບໍລີເອົາລົດມາສ້ອມ ພີ່ນ້ອງເອີຍເນາະ. ເອົາລົດມາເຂົ້າອູ່ມື້ນີ້ ຄືຊິເບິດຫຼາຍຢ່າງເຕີບຢູ່ ເພາະວ່າຫຼາຍຢ່າງ ເພິ່ນກຳລັງສ້ອມກັນຢູ່. ຕະກີ້ວ່າປ່ຽນອີ່ຫຍັງ ໝໍ້ກອງກະຊວນມັນ ແລ້ວກະເພິ່ນມາເວົ້ານີ້ວ່າມັນໝໍ້ກອງແອ ໝໍ້ກອງອາກາດ ກໍຕ້ອງໄດ້ປ່ຽນເດີວ່າຊັ້ນ. ແມ່ນຢູ່ ເພາະວ່າແຕ່ດົນລະ ລົດບໍລີມັນແສນໂລແລ້ວເດ້ ແສນ ໄມມັນແສນປາຍລະ. ຮະ ບໍ່ແມ່ນເກີນກຳນົດ ເພາະວ່າພວກໝໍ້ກອງມັນຫັ້ນນະ. ໄປເຂົ້າມາໃນພີ້ກ່ອນໜ້ອຍໜຶ່ງ ໄປ. ເຂົ້າມາແລ້ວ ເຂົ້າມາແລ້ວ ບໍ່ເປັນຫຍັງ. ປົດເກີບບໍ່? ມັນຊິບໍ່ຮ້າຍກັນບໍ່? ຊິຮ້າຍຫຍັງ ເວົ້າໄປປານນັ້ນກໍ ມານັ່ງຄຸຍກັນເດີພີ້ຈັກໜ່ອຍ. ພີ່ນ້ອງ ບໍລີໃຫ້ເຂົາເຈົ້າຜູ້ກຳລັງປ່ຽນລົດ ດຳເນີນການຢູ່. ເພິ່ນວ່າເບິດປະມານ 2 ລ້ານປາຍນີ້ແຫຼະ ກິນ ມາແຈ້ງກິນນີ້ແຫຼະ. ກໍປະມານ 3,000 ກວ່າບາດນີ້ແຫຼະ ເພາະວ່າບໍ່ໄດ້ປ່ຽນແຕ່ດົນລະ. ຫຼາຍເດ້ເນາະ ພີ່ນ້ອງເນາະ. ແມ່ນ ໃຫ້ບ່າວຍາວມາຮັບ ຊິໄປຫານ້ອງໆເພິ່ນຫັ້ນແຫຼະ ພີ່ນ້ອງເອີຍເນາະ. ແຕ່ວ່າດຽວມາຄຸຍກັນກ່ອນຈັກໜ່ອຍ ເພາະວ່າມັນ ຖອດເກີບວ່າເນາະ ຖອດມັນແຮ່ງດຳແລ້ວ. ຍ່າງມາເລີຍ. ພີ່ແຈ້ງແດ່ ໂອເຄ. ນີ້ກິນເຂົ້າແລ້ວ? ຍັງຢູ່ເລີຍ. ກິນບໍ່? ເອີ ບໍ່ ລາວຈະກິນກັນແຫຼະ. ເຈົ້າຢາກບໍ່? ດຽວໄປດູ ດຽວໄປເອົາໄປ ມີເຂົ້າໄປຢູ່. ດຽວໄປກິນຢູ່ເຮືອນນ້ອງໆເພິ່ນກໍໄດ້ ເປັນຫຍັງ? ມີບໍ່? ກໍບໍ່ໄດ້ມີຫຍັງ. ບໍ່ມີ ຄືມື້ວານມານະ ບໍ່ປີ້ງອະ. ຍັງບໍ່ໄດ້ກິນເຂົ້າເຊົ້າພ້ອມເດ້ ປຽກເຮີ້ຍ. ນີ້ແຫຼະ ອົດທົນເອົາເດີ ຂີ່ລົດຈັກໄປກ່ອນ. ເຈົ້າຂີ່ລົດຈັກກໍຂີ່ໜ້ອຍໂພດ. ຂີ່ມັນກຸ້ມມືເປັນຫຍັງ? ໄປ ລອງໄປລອງເບິ່ງໄປ ຫານ້ອງນ້ອຍໄປ. ກຸ້ມມາຊິຊວນຂ້ອຍໄປຫານ້ອງນ້ອຍບໍ່? ເອົາລະ ຂ້ອຍເພື່ອກ້ອງໄວ້ລະ. ຂີ່ລົດຈັກ. ສະບາຍດີເດີພີ່ນ້ອງເດີ. ສະບາຍດີ. ພໍດີມາຖ້າລົດມື້ນີ້ກະ ເອົາລົດມາເຂົ້າອູ່ ປ້າ ແສນປາຍນະ ລົດບໍລີກະ ກໍເລີຍໃຫ້ບ່າວຍາວມາຮັບ ປຽກເປ້ຍແດ່ເພິ່ນກໍໄດ້. ໂດຍ. ເຮັດຈັ່ງໃດ ມັນກໍຄືຮູ້ຫັ້ນແຫຼະພີ່ນ້ອງເອີຍ ໃຜຂີ່ມັນກໍປຽກ ຂີ່ຍາມຝົນລິນຫັ້ນນະ. ນັ້ນແຫຼະ. ຟ້ອນຍຸເຂົ້າບ້ານເຮົາກະ ໂອ້ ຫຼາຍມື້ນະ. ບໍ່ໄດ້ແມ່ນວ່າແຕ່ບ້ານເຮົາ ໄປເບິດເລີຍ ອາທິດໜຶ່ງລະມື້. ນີ້ທັງເຊປອກເຊໂປນ ບ່າວຍາວເພິ່ນຊື້ກາແຟມາໃຫ້ກິນ ກໍຂອບໃຈເດີ. ໂດຍ. ອາທິດໜຶ່ງລະ ພີ່ນ້ອງເນາະ ໃຈດີອີ່ຫຼີ. ເອົາເລື່ອງເລີຍນີ້ 3 ໂມງຂອງຄືນ. ແມ່ນ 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 ກິນອາເມຊອນນີ້ແບບຕາໃສເດ້ພີ່ນ້ອງເອີຍ. ໂອ້ຍ ຍັງຄືເປັນອັນນີ້ຂ້ອຍວ່າຢູ່. ກິນແບຣນອື່ນນະທຳມະດາ ອັນນີ້ແຫຼະສາເຫດທີ່ຂ້ອຍນອນເດິກນະ. ບວກມາໜຶ່ງເລີຍຄືກາແຟ. ຖືກແທ້ອັນນີ້ວະ. ຖ້າມື້ໃດບໍ່ກິນນະ ແປັບດຽວ. ກະຂຶ້ນໄປນອນຢູ່ບໍ່ນອນ ນອນບໍ່ຫຼັບບາດນີ້ ພິກໄປພິກມາ. ເປັນຈັ່ງໃດທີ່ນອນໃໝ່ ຄັກຢູ່ບໍ່? ຄັກຢູ່. ຄັກໆໆ ນອນແຕ່ບໍ່ຢາກຕື່ນ. ເພິ່ນໄດ້ທີ່ນອນໃໝ່ ບ່າວຍາວເພິ່ນມີແມ່ໃຈດີເພິ່ນຊື້ໃຫ້ ພີ່ນ້ອງ. ກະບ່າວຍາວນີ້ກະຫຼາຍຄົນກະ ໂອ້ ສົງສານຫຼາຍ ຄືບ່າວລີມອບໄມ້ໃຫ້ມື້ນັ້ນ ກະຫຼາຍຄົນກະ ໂອ້ ວ່າຊັ້ນ ດີແລ້ວ ດີແລ້ວ ໄດ້ປັນກັນ ແລ້ວກະ ເພາະວ່າບ່າວຍາວນີ້ບໍ່ຄ່ອຍໄດ້ຫຍັງ ເພິ່ນວ່າ FC ເພິ່ນກະສົງສານຫຼາຍເດ້ພີ່ນ້ອງ ຫຼາຍ ຄ່ອນຂ້າງຫຼາຍຢູ່ ແລ້ວກະບາບຫັ້ນແຫຼະ. ກະບໍ່ຮູ້ຊິຊ່ອຍຈັ່ງໃດ ບ່າວລີກະສ່ຳຊ່ອຍໄດ້ຫັ້ນແຫຼະ ເລັກໆນ້ອຍໆ ພີ່ນ້ອງເອີຍເນາະ. ໂອ້ ນີ້ກໍໄດ້ລະ ຈັກຊິຊ່ອຍແນວໃດ ນີ້ກໍໂອເຄແລ້ວ. ຊ່ອຍໄປຮັບໄປສົ່ງນຳໄກໄປນຳກັນນີ້ກໍສຸດແຕ່ແລ້ວພີ່ນ້ອງເອີຍ. ກໍສ່ຳຊ່ອຍໄດ້ຫັ້ນແຫຼະ ຄືວ່າ ນ້ຳມັນກໍບໍ່ໄດ້ເຕີມນຳເພິ່ນ. ຄືບ່າວລີກໍໄປກັບບ່າວຍາວນີ້ກໍໄປເລື້ອຍຢູ່ ໄປກໍແທບຈະວ່າໄປເລື້ອຍໆ ໄປລາວໃຕ້ນຳກັນກໍໄປຕະຫຼອດ ໃນຊ່ວງນັ້ນກໍສີ່ຫ້າລອບພຸ້ນບໍ່? ແມ່ນ ໜັກຢູ່ເດ້ພີ່ນ້ອງເອີຍເນາະ. ເລື້ອຍຢູ່ ໄປເລື້ອຍຢູ່. ເດີນທາງໄກກໍສ່ວນຫຼາຍກໍໄປກັບບ່າວຍາວຊະສ່ວນຫຼາຍ. ແຕ່ກ່ອນກໍບໍ່ໄດ້ຄ່ອຍລຶ້ງກັນເດ້ ຍັງບໍ່ໄດ້ລຶ້ງ ມາລຶ້ງກັນຊ່ວງ ຄັນຊິວ່າອີ່ຫຼີອີ່ຫຼໍກໍຊ່ວງເຮັດຢູທູບນີ້ແຫຼະ ກັບບ່າວຍາວນີ້ກໍໄດ້. ໂດຍ ຈິງໆ ແຕ່ກີ້ກໍຖາມວ່າຄຸ້ນກັນບໍ່ ກໍຄຸ້ນຢູ່ ແຕ່ວ່າ ຍັງບໍ່ສະໜິດປານໃດເນາະ. ເຮົາໄປຫາຫຼິ້ນຫາທ່ຽວກໍບໍ່ໄດ້ຄ່ອຍໄປນຳກັນ ມັນໄປຄົນລະສາຍ. ບ່າວລີພັດໄປ ແຕ່ກ່ອນໄປກັບບ່າວຊຽງ ບ່າວເດືອນ ບ່າວເດືອນຈ່ອຍນະ. ແມ່ນ ຈັກຢູ່ໃສດຽວນີ້ ເນາະ ບໍ່ໄດ້ເຫັນລາວເລີຍ. ກໍເລີຍ ກະໝູ່ຄູ່ໃນບ້ານຫັ້ນແຫຼະ ແຕ່ວ່າມັນຊິໄປເປັນຄົນລະກຸ່ມ ຄົນລະກຸ່ມເດ້ ໄປກຸ່ມໃຜກຸ່ມມັນຫັ້ນນະ. ກໍໄປຄົນລະແບບ ຄືບ່າວຍາວນີ້ກະ ເພິ່ນກໍໄປແບບເພິ່ນ ເຮົາກໍໄປແບບເຮົາ ທີນີ້ກໍໄປເລາະຫຼິ້ນນຳກາງບ້ານນຳກັນຄືກັນຫັ້ນແຫຼະ. ແລ້ວກໍມາລຶ້ງໆກັນນີ້ກໍຊ່ວງໂຄວິດ ຊ່ວງຫຍັງນີ້ ບ່າວຕຽງຊິລຶ້ງແດ່. ແມ່ນ ໄປນຳກັນ ບ່າວຕຽງ ບ່າວນີ້ ສາວບາຍເຟີນເນາະ. ບ່າວຕຽງກ່ອນ ບ່າວຕຽງກ່ອນ ແລ້ວຈັ່ງມາລຶ້ງເຈົ້າ. ໄປລຶ້ງກໍລຶ້ງຊ່ວງໂຄວິດແດ່ລະ ທີ່ຈະມາລຶ້ງແດ່. ກັກໂຕນຳກັນ. ແມ່ນ ແຕ່ກໍຍັງເຂົ້າເຖິງກັນບໍ່ຮອດປານໃດນະເນາະ. ແຕ່ກໍພໍໄດ້ ແຕ່ກໍເຕີບໜຶ່ງເນາະ ຈົນວ່າລຳໄຮ່ລຳນາເນາະ. ອ້າວ ພີ່ນ້ອງ ກະບ່າວລີຊິມາເວົ້າຫຼາຍເລື່ອງຢູ່ ຊິເວົ້າເລື່ອງບ່າວລີນຳແດ່ ແຕ່ວ່າກະຊິຖາມບ່າວຍາວຕື່ມກ່ອນຊະ ຄ່າວໆກ່ອນ. ອາຍຸຈັກປີປີນີ້? ຕາມນັ້ນກໍ 31 ຂ້ອຍນະ. ກໍໄລ່ລຽກສ່ຳກັນກັບບ່າວລີນະ ພີ່ນ້ອງ ຄັນຊິວ່າກະ ແຕ່ວ່າຄັນວ່າບ່າວລີ 30 ກັບບ່າວຍາວ ມັນກໍລື່ນບ່າວຍາວ ຈັກແນວໃດ ມັນເກີດ ປີເກີດບ່າວລີມັນບໍ່ຊັດເຈນປານໃດ. ກະບ່າວຕຽງເພິ່ນວ່າບ່າວລີ 30 ແຕ່ວ່າບ່າວລີໄປເບິ່ງໃນບັດ ບັດກໍຄືວ່າ 31 ສ່ຳກັນກັບບ່າວຍາວນີ້. ໃນບັດຂ້ອຍນະ ມັນເປັນເດືອນ 2 ພຸ້ນນະ ແຕ່ວ່າວັນເກີດແທ້ຂ້ອຍນະ ຄືວັນທີ 27. ນີ້ໆ ຂ້ອຍມີຮູບ. ມື້ນີ້ບໍ່ນີ້ ເດືອນນີ້ບໍ່ນີ້? ບໍ່ໄດ້ ເດືອນ 2 ເນາະ. ໂອ້ ຖ່າຍໄວ້ຢູ່ນີ້ ດຽວ ເນາະ 24 ສາເດ້ ໄດ້ ໄດ້. ເອົາຕົວນີ້ ໃຫ້ສົ່ງຫາ ແຕ່ວ່າປີ 95 ເພາະວ່າຂ້ອຍເຊື່ອເອື້ອຍໃຫຍ່ຂ້ອຍນະ ກໍເອື້ອຍໃຫຍ່ຂ້ອຍບອກຕະຫຼອດ. ເອື້ອຍຜູ້ໃຫຍ່ນະ ແຕ່ວ່າບໍ່ຖືກ ທີ່ເພິ່ນໃສ່ໃນອັນນີ້ ອັນໃນນີ້ບໍ່ຖືກ ເປັນເດືອນ 2 1995 ຄັນ 1995 31. ແຕ່ວ່າແມ່ນ ແຕ່ວ່າວັນທີເດ້ ເດືອນວັນທີນະບໍ່ຖືກ. ອັນຊິຢູ່ໃນພາສປອດນະ. ຂອງຂ້ອຍກໍ 995 ຄືກັນ ໃນພາສປອດຂ້ອຍປີນະ ແຕ່ກໍ 31 ປີ. ແຕ່ປີນະ ປີ 95 02 ບອກແລ້ວ ວັນທີ 2 ເດືອນ 2. ແມ່ນ ບໍ່ຖືກແຕ່ວັນທີເດືອນປີເກີດຊື່ຂ້ອຍນະ. ມີແຕ່ບໍ່ຖືກວັນທີເດືອນປີເກີດ ຂ້ອຍເກີດເດືອນມິຖຸນາ ມິຖຸນາ 6 ບໍ່ ມິຖຸນາ ມິຖຸນາເດືອນທີ 27 ນີ້ແຫຼະ. ໄປນະ. ບ່າວຍາວຫັ້ນເຄີຍມີລົດມາຄັນໜຶ່ງ ພີ່ນ້ອງເອີຍ ມີລົດກະບະຄັນໜຶ່ງ ແຕ່ວ່າມັນກະ ມັນໂຊກບໍ່ດີ ໂຊກບໍ່ເຂົ້າຂ້າງ ບຸນບໍ່ຮອດຈອດບໍ່ເຖິງ ກະເລີຍລົດຄັນນັ້ນກະບໍ່ໄດ້ຢູ່ນຳ ບໍ່ໄດ້ຢູ່ນຳບ່າວຍາວ ມັນກະຄືນເຂົາເຈົ້າໄປລະ ມັນເປັນ ບໍ່ມີໜັງສື ເວົ້າງ່າຍຊະ. ມີການຊິວ່າກະ ລົດມັນ ຍັງເອກະສານມັນຍັງບໍ່ຮຽບຮ້ອຍຫັ້ນນະ. ແມ່ນ ຍັງບໍ່ຮຽບຮ້ອຍ ແລ້ວກໍເລີຍວ່າ ກໍບໍ່ເປັນຫຍັງ ເຮົາກໍຄືນເຂົາເຈົ້າໄປ ມັນ ແຕ່ເພິ່ນກໍໃຫ້ໄປເຄຍຢູ່ເດ້ ບໍ່ດີ ຕອນເພິ່ນເອົາຂຶ້ນວຽງ. ກໍຢ່າລະ ຢ່າລະ ຕອນເຄຍເພິ່ນກໍວ່າ ມັນດົນແລ້ວ. ແມ່ນ ກໍບໍ່ຢາກເວົ້າມັນຫຼາຍ ແລ້ວກໍມັນຜ່ານມາຫັ້ນ ແລ້ວກໍບ່າວຍາວກໍບໍ່ໄດ້ມີລົດເລີຍເນາະ ບໍ່ໄດ້ລົດໃຫຍ່. ໃນຊ່ວງນັ້ນກໍເປັນໜີ້ເປັນສິນພ້ອມ ໄດ້ຍິນຂ່າວວ່າຕອນນັ້ນກໍແມ່ນບໍ່? ໜີ້ເອື້ອຍນະ ເພາະວ່າຢືມໜີ້ເອື້ອຍມາ ໜີ້ອ້າຍຜູ້ທີ່ເພິ່ນຕາຍນີ້ ທີ່ເພິ່ນເສຍໃຫ້ນະ. ທັງໝົດທັງເບິດນະ 350,000. ບໍ່ 380,000 ຊະ ເພາະວ່າໃນຮ້ານໃນຫຍັງແຫຼະ ໃນຮ້ານທີ່ແມ່ນ້ອງສາທິດຫຍັງ ຂ້ອຍຮັບຜິດຊອບເບິດເລີຍ ຮ້ານເສີມສວຍນະ. ເພາະວ່າຂ້ອຍຢືມເງິນລາວເດ້. ຂ້ອຍຢືມເງິນຂອງອ້າຍກັບເອື້ອຍເຮັດຮ້ານເສີມສວຍໃຫ້ແມ່ນ້ອງສາທິດ. ແຕ່ວ່າຂ້ອຍຮັບເບິດເລີຍ ແມ່ນ້ອງສາທິດກໍບໍ່ໄດ້ອອກຫຍັງນຳເລີຍ ຂ້ອຍກໍອອກເບິດເລີຍ ຫຼັງຈາກທີ່ເລີກກັນນະ. ແລ້ວກະຮູ້ສຶກວ່າເປັນໜີ້ບ່າວຕຽງ 100,000 ໃນຕອນນັ້ນເດ້ ແມ່ນ ໃນຕອນນັ້ນ 480,000 480,000 ຕອນນັ້ນນະ ທີ່ຕອນຫຼັງຈາກທີ່ ເປັນໜີ້ເດ້. ແມ່ນ ຢືມເງິນມາຊື້ລົດນະ. ແມ່ນແຫຼະ ຮ້ອຍ ຍັງບໍ່ລວມມາຈອກມາແຈັກເດ້ ທີ່ມາຈອກແຈັກທີ່ເຮົາອັນ ພວກອັນແລ່ນເອກະສານນຳມັນພວກນັ້ນເດ້ ບໍ່ຈອກບໍ່ແຈັກ ເລັກໆນ້ອຍໆນະ ເວົ້າແນວນັ້ນຊະ ພີ່ນ້ອງ. 480,000 ເປັນ ຮອດ 500,000 ບາດພຸ້ນຕິ. ແມ່ນ ເປັນໜີ້ບ່າວຕຽງນະ 100,000 ອອກ ເພາະວ່າຂ້ອຍຢືມສອງເທື່ອເດ້ ບ່າວຕຽງນະ. ຢືມຊື້ ຢືມສ້ອມ. ເວລານັ້ນ ຊື້ກໍຢືມ ສ້ອມກໍຢືມ ບາດນີ້. ແມ່ນລະ. ແຕ່ວ່າໃນຊ່ວງນັ້ນມັນບໍ່ຄືຊ່ວງນີ້ເນາະ ປີດຽວຂ້ອຍເບິດໜີ້ກັບປີດຽວ. ແຕ່ວ່າປັດຈຸບັນນີ້ເບິດແລ້ວ ເບິດແລ້ວເນາະ. ເບິດແລ້ວ ເບິດຫຼາຍປີແລ້ວ ເບິດໜີ້ແລ້ວ. ແມ່ນ ກໍໂອເຄ ກໍຍັງວ່າເຮົາແບບວ່າມີຄວາມອົດທົນ ຄືຊ່ວງນັ້ນບ່າວຍາວກໍຫາເງິນໄດ້ແດ່ເດ້ ຫາເງິນອັນນ່າ ຄືຢູທູບເຮົານີ້ແຫຼະ ວິວມັນກໍມັນບັນລຸເປົ້າໝາຍແດ່ ອາດຈະໄດ້ເດືອນລະຫຼາຍໝື່ນບາດ ເຮົາກໍທະຍອຍໃຊ້ໜີ້ໝູ່ມັນກໍເບິດໄວຫັ້ນນະ. ແມ່ນ ແຕ່ວ່າຄືໃນຊ່ວງນີ້ມັນຕ່າງກັນຫຼາຍ ຕ່າງກັບໃນຊ່ວງກ່ອນໆ ຫຼາຍຄົນກໍພໍຈົ່ມ ໃນທີມງານນີ້ກໍແບບວ່າເກືອບໆ ແບບວ່າເດືອດຮ້ອນກັນທົ່ວໜ້າເລີຍນະ ພີ່ນ້ອງເອີຍເນາະ. ຍັງບໍ່ກີ່ຄົນທີ່ວ່າພໍໂອເຄແດ່ ອີວິວປັງໆນີ້ແຫຼະ. ກໍເປັນໜີ້ເປັນສິນ ບ່າວຍາວອຶກກະທຶກ ກໍມີລົດຄັນໜຶ່ງແລ້ວ ປັດຈຸບັນນີ້ກໍໄດ້ຂີ່ແຕ່ລົດຈັກຄືເຫັນນີ້ແຫຼະ ຂີ່ລົດຈັກປຽກໆ ປຽກຝົນ. ດາວກັນໄດ້ນີ້ ຍັງດາວຢູ່ບໍ່ລົດຈັກນີ້ກະ? ເບິດແລ້ວ. ເອີ ແຕ່ວ່າເບິດແລ້ວ ເບິດແລ້ວ. ແຕ່ວ່າກໍແບບໜຶ່ງໃນຊ່ວງທີ່ຢືມເງິນອັນນັ້ນນະ ວ່າທີ່ຊ່ວງຢືມເງິນອ້າຍມານະ ໃຊ້ໜີ້ແບບບໍ່ໄດ້ລົດຂີ່. ເວົ້າງ່າຍໆ ໄປດາວລົດມາແລ້ວຖືກຍຶດລົດຄືນນະ ແຕ່ບ່າວລີບໍ່ຢາກລົງລາຍລະອຽດຫຼາຍ ກໍພໍຮູ້ຫັ້ນແຫຼະ ແລ້ວກໍມັນເປັນໄປແລ້ວເດ້ ແຕ່ຍັງດີເທົ່າວ່າເພິ່ນກໍມີກຳລັງຫາເງິນໃຊ້ໜີ້ຄືນໄດ້ນະ ໃນຊ່ວງນັ້ນຫັ້ນນະ. ຈິງໆ ຖ້າຊິຖາມຍາວອີ່ຫຼີເປັນຊົ່ວໂມງບໍ່ເບິດອັນນີ້ ວ່າຍາວ. ແມ່ນ ແຕ່ວ່າບ່າວລີເວົ້າແບບລວບລັດຕັດຕອນມາຊື່ໆ. ແມ່ນ ອັນນ່າ ແຕ່ກ່ອນເພິ່ນເຄີຍ ກໍເຮົາເວົ້າກັນເລື້ອຍແຫຼະ ແຕ່ບໍ່ຢາກລົງລາຍລະອຽດ ເພິ່ນເຄີຍໃຊ້ຊີວິດກັບສາວທອງມາກ່ອນ ສາວທອງແມ່ນ້ອງສາທິດນະ ແລ້ວກໍໄດ້ລູກຜູ້ໜຶ່ງຄືລູກຊາຍນະ. ນ້ອງສາທິດເປັນບ່າວແລ້ວ ທີ່ແຊວໃສ່ກັບນ້ອງໃບເຕີຍຫັ້ນນະ ທີ່ວ່າບ່າວຍາວວ່າເປັນລູກໃພ້ ລູກໃພ້ບໍ່? ຄືບ່າວຍາວເຄີຍຢູ່ນຳກັນຈັກປີ? ກັບໃຜ? ກັບແມ່ນ້ອງສາທິດ. ໂອ້ ດົນເຕີບໄດ໋ນ້ອງເນາະ. 8 ກັບ 9 ປີ 9 ປີ ຫຼາຍປີ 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 ໂອ້ໂຫ ຫຼາຍປີເຕີບໄດ໋ນີ້ເນາະ. 9 ປີ 9 ປີ 10 ປີຊະເນາະ ຕອນ ເພາະວ່ານ້ອງກະທິບກໍຊິເຂົ້າ 14 ແລ້ວ. ຢູ່ໃນຊ່ວງ 9 ປີປາຍນະ 9 ປີ ຫຼື 8 ປີ 9 ປີອະ ຊ່ວງປະມານ 9 ປີ 8 ປີ 9 ປີ ແລ້ວກໍໃຊ້ຊີວິດນຳກັນ ເຮັດງານຢູ່ໄທພຸ້ນແຫຼະ ເພາະບອລລີກໍພໍຮູ້ຢູ່ ເຮັດວຽກຢູ່ໄທນຳກັນແຕ່ກ່ອນ ແຕ່ວ່າບໍ່ໄດ້ຢູ່ນຳກັນ ຢູ່ຄົນລະທີ່ ແຕ່ກໍຊິມາພໍ້ກັນໃນຊ່ວງສົງການ ຄືບ່າວຍາວ ຫຼືວ່າຖ້າຈະວ່າຄູ່ຄົນນະ ແມ່ນ ໃນທີມງານ ໃນເປັນຢູທູບເບີນຳກັນນີ້ ສ່ວນຫຼາຍກໍໄປເປັນລູກຈ້າງ ແມ່ນ ລູກຈ້າງຢູ່ຝັ່ງໄທພຸ້ນ ເວົ້າງ່າຍໆຊະ. ນີ້ ເຂົາເຮັດວຽກອັນນີ້ແຫຼະນີ້. ເຈົ້າເຮັດນີ້? ແມ່ນ. ກ່ຽວກັບພວກນີ້ ກ່ຽວກັບໂຊຟານີ້ ຫຸ້ມ ຫຸ້ມໜັງ ຫຸ້ມ ແລ້ວກະທຸກຢ່າງແຫຼະ ບະ ອັນ ເຟີນີເຈີນະນີ້ເນາະ. ໂອ້ ເປັນເຟີນີເຈີ ຫຸ້ມເບາະ ແລ້ວກະຂ້ອຍຮູ້ບໍ່ໄດ້ວ່າເກດດີບໍ່ດີ. ອັນນີ້ດີບໍ່ນີ້? ບໍ່ປານໃດ. ອັນນີ້ໄດ໋. ໂອ້ ເອົາເລີຍ ເພາະວ່າຢູ່ ມັນຢາກບາງໆຢູ່ເນາະ ພັງເບິ່ງກັນນີ້ກັນເນາະ. ແມ່ນ ຄືຢູ່ຮ້ານຂ້ອຍນີ້ ແຕ່ວ່າຂໍໂທດພີ່ນ້ອງ ແຕ່ວ່ານີ້ບໍ່ເຫັນດອກ ໄມ້ນີ້. ໂອ້ ແຕ່ວ່າລາຄາກໍໂຫດຂຶ້ນ. ໂຫດແຫຼະ ເກົ້າອີ້ກໍ 2000 ພຸ້ນແຫຼະ ມັນກໍໜ້ອຍໜຶ່ງ. ແຕ່ວ່າເວົ້າງ່າຍໆ ເພິ່ນຊິເອົາຂຶ້ນແບບຕາມອີ່ຫຍັງ ຕາມໂຮງແຮມຫັ້ນເດ້ ພວກງານຫຼູ ຂ້ອຍເຫັນທຸກຢ່າງຫັ້ນແຫຼະ. ຫຼູຫຼາເລີຍນະ. ແມ່ນ. ຫຼູຫຼາມາເຮົາ ເຮັດງານຫຼາຍປີໄດ້ຢູ່ພຸ້ນກັນເນາະ. ປາດເດີ ເກືອບວ່າໄປໃຊ້ຊີວິດຢູ່ໄທຕະຫຼອດເລີຍຂ້ອຍ. ແຕ່ນ້ອຍເນາະ. ແມ່ນ ແຕ່ໄປ ຂ້ອຍໄປໄທຕັ້ງແຕ່ 9 ປີ. ໄປນຳພໍ່ແມ່. ແມ່ນ. ເລົ່າມາໜ້ອຍໜຶ່ງ ຄືກະເທີນໄດ້ເລົ່າແລ້ວເນາະ. ເລົ່າ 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 ບໍ່ເປັນຫຍັງ. ໃຊ່ ສາເຫດທີ່ໄດ້ໄປໄທແຕ່ກີ້ ລຸ້ນຍຸກແຕ່ກີ້ນະ ບໍ່ມີແລ້ວ ເຮົາບໍ່ໄດ້ໄປວັດດອກແຕ່ກີ້ເນາະ ໄປລົດເໝົາ. ແລ້ວກະດ້ວຍຄວາມທີ່ພໍ່ແມ່ ມັນໄປບໍ່ໄດ້ຢູ່ແລ້ວ ມັນອາຍຸຍັງບໍ່ທັນຮອດ. ກໍບໍ່ແມ່ນ ມັນກໍໄດ້ຢູ່ເນາະ ມັນຕ້ອງເຮັດບັດໄປຫັ້ນເດ້. ໄດ້ຢູ່ ແຕ່ວ່າແຕ່ກີ້ນີ້ຄືມີແຕ່ລັກລອບເຂົ້າຊະ ວ່າງ່າຍ. ລັກລອບເຂົ້າເມືອງ. ແມ່ນ. ແຕ່ດຽວນີ້ກໍຮູ້ສຶກວ່າຊິບໍ່ຄ່ອຍມີແລ້ວມັ້ງ ຢາກ ສ່ວນຫຼາຍກໍເຂົາເຈົ້າຈະໄປຖືກກົດໝາຍເບິດເນາະ. ແມ່ນ. ດຽວນີ້ຫັ້ນນະ. ແຕ່ດ້ວຍຄວາມທີ່ພໍ່ແມ່ກໍຂັດສົນຫັ້ນນະ ພີ່ນ້ອງເອີຍ ເປັນ ຢາກໄດ້ນາ ຢາກໄດ້ນາທີ່ທາງປ້າໂບເຮັດປັດຈຸບັນນີ້ແຫຼະ ແບບບໍ່ຖືກກັນກັບພີ່ນ້ອງ ແລ້ວພີ່ນ້ອງຢາກຍຶດຢາກຈະເອົາ ແລ້ວກໍຫາເງິນມາໃຊ້ໜີ້ ແລ້ວກໍພາ ຫອບພາຂ້ອຍໄປຫຼາຍປີເດ້ ແລ້ວກໍກັບມາເຮັດນາປີໜຶ່ງສອງປີ ພາຂ້ອຍໄປອີກ ແລ້ວກໍກັບມາ ຈັ່ງມາພໍ້ກັບອັນແມ່ນ້ອງສະຖິດ ແລ້ວກໍແມ່ຂ້ອຍເສຍຊີວິດຢູ່ໄທເລີຍ. ບໍ່ໄດ້ຈັກເດ້ ນີ້ກໍບໍ່ໄດ້ ແມ່ເຈົ້າເສຍຢູ່ໄທເລີຍບໍ? ແມ່ນແຫຼະ. ລາວເປັນຫຍັງຫັ້ນນະ? ຂ້ອຍບໍ່ຮູ້ໂຕນີ້ ເພາະວ່າຂ້ອຍມາບ້ານ. ຂ້ອຍມາບ້ານແຫຼະ ແບບຄືຊິວ່າສົງການ ແບບສົງການແບບນີ້ແຫຼະ ສົງການຄືເຮົາມາບ້ານນີ້ແຫຼະ ມາຊິມາຫຼິ້ນຢູ່ບ້ານ ສັກບິດສົງການກໍຊິລົງໄປຫັ້ນນະ ກະແມ່ກໍໂທນຳຄູ່ມື້ ຄູ່ມື້ລົງມາ ມື້ໃດຊິມາລູກ ຊິມາໃດມາ ກໍບອກແມ່ວ່າ ອີກບໍ່ກີ່ມື້ກໍເຮົາກໍຊິລົງໄປແລ້ວແມ່ ຊິໄປແລ້ວ ແຕ່ວ່າບໍ່ທັນ ແຕ່ໜ້າຊິແມ່ນຫົວໃຈລົ້ມເຫຼວບໍ ແມ່ຂ້ອຍນະ ອາດຈະເຈັບທ້ອງນະ ທ້ອງກະເພາະ ເພາະວ່າລາວເປັນທ້ອງກະເພາະ ຫຼືວ່າໄສ້ຕິ່ງເນາະ ໄສ້ຕິ່ງລາວແຕກບໍ ຫຼືວ່າຈັ່ງໃດ ຂ້ອຍກໍບໍ່ຮູ້ໂຕນີ້. ເພາະວ່າມີແຕ່ເຖົ້າພໍ່ໄດ້ຢູ່ຕອນນັ້ນ ກັບບ່າວເງິນ ນ້ອງບ່າວຮັດຢູ່ນຳ ຕອນທີ່ແມ່ຂ້ອຍເສຍນະ. ເສຍຢູ່ໄທເລີຍຕອນນັ້ນນະ. ຄັນຊິເລົ່າຢູ່ໄທກໍບໍ່ໄດ້ແມ່ນງ່າຍ. ໂອ້ ຫຼາຍ ເປັນ 2 ຊົ່ວໂມງກໍບໍ່ເບິດ ພີ່ນ້ອງເອີຍ ອີ່ຫຼີ. ກະເວົ້າງ່າຍໆນີ້ ບ່າວຍາວນີ້ກໍພໍ່ແມ່ບໍ່ມີແລ້ວ ຕອນນີ້ໄປເບິດແລ້ວ. ເບິດແລ້ວ. ເພິ່ນໄປຂຶ້ນສະຫວັນຊັ້ນຟ້າເບິດແລ້ວ. ພໍ່ກໍເສຍ ແມ່ກໍເສຍແລ້ວເດ້. ແມ່ເສຍກ່ອນ ພໍ່ກໍເສຍ. ຫວ່າງລ່າສຸດນີ້ ອອລລີກໍໄດ້ໄປສົ່ງສະການລາວຢູ່ ຜູ້ພໍ່ຫັ້ນນະ. ແຕ່ວ່າພໍ່ແມ່ນີ້ກໍບໍ່ຈັກເລີຍ ຕອນນີ້ບໍ່ໄດ້ເຄີຍເຫັນໜ້າ. ໂອ້ ພໍ່ແມ່ມັນເຫີ ຕອນນີ້ຂ້ອຍກໍຍັງແບບ ຍັງສ່ຳນ້ອງສາທິດ ນ້ອຍກວ່ານ້ອງສາທິດອີກ. ກຳລັງຄຶກຄະນອງນະ. ບອກວ່າ ເພາະວ່າຂ້ອຍມັນແບບ ກຳລັງຢາກ ຄົນໂຄຍນະ ຄົນໂຄຍກຳລັງກະເຮັດນີ້. ກຳລັງຢາກຫຼິ້ນຢາກກິນ. ແມ່ນ. ບໍ່ແມ່ນແລ້ວລະບໍ່ຮະ? ແມ່ນ. ຢ່າລະ ຄຸຍກັນເລື່ອງເຮົາ. ຕົກລົງຊິບໍ່ໄດ້ປຽກເນາະ. ເສຍໄປມັນຊິບໍ່ໄດ້ຂີ່ລົດຈັກນຳເຈົ້າຊ້ຳ ເອົາໄປມາ. ໂອ້ຍ. ກະມັນດ້ວຍຄວາມທີ່ເຮົາຍັງບໍ່ທັນຈັກຄວາມໂສກເສົ້າດອກ ໃນຊ່ວງນັ້ນ ພໍ່ເສຍແມ່ເສຍກໍອາດຈະເບິ່ງໆ ແລ້ວອາດຈະທຳມະດານະ ຕາມເບົາຫຼີເບິ່ງ ກໍຊິບໍ່ໄດ້ຄິດຫຍັງຫຼາຍ. ຄືໃນຍຸກນີ້ມັນກໍມີແຕ່ຢາກຫຼິ້ນຢາກກິນຫັ້ນ. ເຮົາກໍຍັງບໍ່ທັນເປັນຜູ້ໃຫຍ່ເຕັມໂຕແມ່ນບໍ່? ຍັງບໍ່ທັນແບບວ່າຮັບຜິດຊອບນັ້ນໂນ່ນນີ້ຫັ້ນນະ. ຄືຄູ່ມື້ນີ້ກໍໂພ້ໜ້ອຍໜຶ່ງມັນກໍບໍ່ໄດ້. ແລ້ວກໍຈັກຊິເລີ່ມຕົ້ນເວົ້າແບບໃດຕໍ່. ບ່າວຍາວເອງກໍກັບມາຢູ່ບ້ານບໍ ໃນຊ່ວງໂຄວິດບໍ? ບໍ່ຢາກຈື່ ຂ້ອຍກໍຢູ່ໄທຫຼາຍປີເນາະ. ຢູ່ໄທ ຫຼາຍປີ ໄປໆມາໆ ໄປໆມາໆ. ຊິເນັ້ນມາແຕ່ສົງການ ມາຢ້ຽມລູກເດ້. ຄືກັນ. ຊິເນັ້ນມາແຕ່ສົງການ ເພາະວ່າມາຢ້ຽມນ້ອງສາທິດ. ເພາະວ່ານ້ອງສາທິດເພິ່ນ ປ້າບົວລ້ຽງແຕ່ 6 ເດືອນ. ປ້າລ້ຽງ. ແມ່ນ ຫຼືວ່າເອື້ອຍເນາະ. ແມ່ນ ທາງເອື້ອຍລ້ຽງ. ທາງ ເບົາລີເອງກໍແຕ່ກ່ອນຄົບກັບເພິ່ນ ບໍ່ໄດ້ຈັກວ່າເພິ່ນມີຮອດລູກຮອດເຕົ້າຊ່ຳໃດພີ່ນ້ອງ ເພາະວ່າຊ່ວງແລກບໍ່ໄດ້ເຫັນເອົາລູກໄປນຳຫັ້ນນະ. ເຮົາກໍບໍ່ຈັກວ່າເພິ່ນມີລູກມີເຕົ້າ ທາງບ່າວຍາວນີ້ແຫຼະ. ແມ່ນໆໆ ເພາະວ່າເພິ່ນບໍ່ໄດ້ ພາລະພໍດີເພິ່ນບໍ່ໄປນຳເດ້ເນາະ ເພິ່ນກໍຢູ່ກັບຜູ້ລ້ຽງພຸ້ນແຫຼະ. ຕິດພຸ້ນຫຼາຍກ່ອນ. ແມ່ນ. ດຽວເຮົາໄປຈ່າຍນຳຫຼັງຈັກໜ່ອຍ ດຽວ ຈົນບາງຄົນຈົນວ່າບໍ່ມີລູກພຸ້ນແຫຼະ ໄປແຕ່ກີ້ກະ ໄປໆມາໆ ຊ່ວງໂຄວິດພີ່ນ້ອງເອີຍ ຕອນນັ້ນ ປາດໂທ້ ພຸ້ນແຫຼະ ແຕ່ໂຄວິດພຸ້ນແຫຼະ ຂ້ອຍອັນ ບໍ່ໄດ້ໄປໄທ ບໍ່ໄດ້ໄປຢ້ຽມໄປຢາມ. ເຈົ້າຍັງວ່າເຈົ້າໄດ້ໄປເທື່ອໜຶ່ງເນາະ ແລ້ວກໍກັບມາ. ແມ່ນໆໆໆ ຄືເວົ້າງ່າຍໆຊະ ສະຫຼຸບ ດຽວມັນຊິເວລາຊິຍືດຍາວ ດຽວຊິໄປລະ. 5-6 ປີເນາະ ບໍ່ໄດ້ໄປ. ເຈົ້ານະ? ແມ່ນ ບໍ່ໄດ້ໄປໄທແມ່ນບໍ່? ແມ່ນ ທີ່ບໍ່ໄດ້ໄປວຽກນະ ໄປຢູ່ ເລື່ອງໄປ. ກະຄືແຕ່ກ່ອນເຈົ້າກະມາສ້າງຄອບຄົວກັບສາວທອງ. ໂດຍ. ແລ້ວກະເຮືອນຊານນີ້ກະແມ່ນເຮັດນຳກັນ. ແມ່ນແຫຼະ. ທີ່ຢູ່ປັດຈຸບັນນີ້. ແມ່ນແຫຼະ. ຮ້ານຄົງຮ້ານຄ້າຮ້ານຂາຍນະ ແມ່ນຮ້ານເສີມສວຍບໍ່? ແມ່ນແຫຼະ. ຮ້ານເສີມສວຍສາວທອງ ຕິດນຳເຮືອນຫັ້ນແຫຼະ ເພິ່ນກໍບໍ່ໄດ້ຄ່ອຍອັນນີ້ດອກ. ຮ້ານເສີມສວຍນະ ມາເສີມທີຫຼັງ ເສີມຊ່ວງຂ້ອຍເຮັດຢູທູບຫັ້ນແຫຼະ. ເສີມຊ່ວງນັ້ນນະ ແຕ່ວ່າຢືມເງິນອ້າຍມາກ່ອນ. ຢືມເງິນອ້າຍມາກ່ອນ ແລ້ວກະຂ້ອຍຮັບຜິດຊອບເບິດເລີຍ ແລ້ວກະບໍ່ໄດ້ເລີກລາກັນກັບນັ້ນເລີຍ. ເວົ້າງ່າຍເຮົາກໍເປັນຄູ່ສ້າງຄູ່ສົມ ຄູ່ຫາຄູ່ສ້າງຫັ້ນແຫຼະ ແລ້ວກໍມັນມີເຫດການທີ່ບ່າວຍາວກັບສາວທອງນັ້ນບໍ່ໄດ້ຢູ່ນຳກັນ ແລ້ວກໍບ່າວຍາວກໍສະຫຼະເຮືອນຫຼັງນັ້ນໃຫ້ລູກກັບເມຍຢູ່ນະ ກໍເວົ້າງ່າຍໆແຄ່ນັ້ນແຫຼະ ແລ້ວບ່າວຍາວກໍມາສ້າງຄອບຄົວໃໝ່ຢູ່ພີ້ ຢູ່ນອກພີ້ ກໍໄດ້ລູກອີກຜູ້ໜຶ່ງຫັ້ນເດ້. ເຮົາກໍບໍ່ຢາກລົງລາຍລະອຽດໂຕນັ້ນຫຼາຍ ເວົ້າງ່າຍໆກໍເຄີຍມີຄອບຄົວມາແລ້ວ ບ່າວຍາວນີ້ ໄດ້ລູກຊາຍຜູ້ໜຶ່ງ ແລ້ວກະມັນໄປຕໍ່ກັນບໍ່ໄດ້ ແລ້ວກະເລີຍອອກມາສ້າງຄອບຄົວໃໝ່ຢູ່ນອກພີ້ຫັ້ນນະ. ກະພີ່ນ້ອງ FC ເກົ່າໆ ທີ່ດັ້ງເດີມກໍໜ້າຈະພໍຮູ້ຢູ່ ພີ່ນ້ອງເອີຍເນາະ. ກະບຸນຊິບໍ່ໄດ້ມານຳກັນ ບຸນສ້າງມານຳກັນສ່ຳນັ້ນແຫຼະ ຄິດວ່າກະຄືຊິບໍ່ໄດ້ຢູ່ນຳກັນ ແຕ່ເພິ່ນກະເຫັນກັນກະເວົ້ານຳກັນຢູ່ ຄືໄປເຫັນເຮືອນບ່າວບຸນມື້ນັ້ນແຫຼະ ກະທຳມະດາ ບໍ່ໄດ້ວ່າຮ້າຍຄຽດອີ່ຫຍັງກັນ ພໍພິລຶກນະ. ອັນນີ້ກະ ແລ້ວກະສາວທອງກໍຢູ່ກັບລູກຊາຍສອງຄົນ ໄປໆມາໆ ຄືເຫັນຢູ່ເຮືອນບ່າວຕຽງຫັ້ນແຫຼະ ລາວກໍໄດ້ ແທບຈະບໍ່ໄດ້ຢູ່ຮອດເຮືອນຊ້ຳ ມີແຕ່ມາຫຼິ້ນມາກິນຢູ່ເຮືອນບ່າວຕຽງພີ້ຊະສ່ວນຫຼາຍ ແລ້ວກະມີວຽກມີງານກະເຫັນກັນຫັ້ນນະ. ແລ້ວກະສາວທອງເອງກະຍັງບໍ່ທັນໄດ້ມີຜົວໃໝ່ ເວົ້າງ່າຍໆຊະ ບໍ່ໄດ້ຖາມຢູ່ ຖາມຢູ່ຄລິບບ່າວຕຽງມື້ນັ້ນເດ້. ລາວກໍວ່າມີລົມຢູ່ເລັກນ້ອຍຕາມພາສາ ແຕ່ລາວຍັງບໍ່ໄດ້ຈິງຈັງ ລາວຍັງບໍ່ທັນໄດ້ຄິດ ລາວວ່າ ຖ້າພໍ້ຄົນໂອເຄນີ້ກໍຢາກໄດ້ຢູ່ວ່າຊັ້ນດອກຫັ້ນນະ. ກໍສຸດແລ້ວແຕ່ເພິ່ນ ຕອນນັ້ນກໍໄດ້ຟັງເບິ່ງພີ່ນ້ອງເອີຍເນາະ. ໂສດມາຫຼາຍປີແລ້ວເດ້ເພິ່ນນັ້ນກໍໄດ້ 4-5 ປີ. ແລ້ວກໍບ່າວຍາວກໍອອກມາຢູ່ພີ້ກໍ 3-4 ປີແລ້ວເນາະ ມາຢູ່ນອກພີ້ກໍໄດ້ 4 ປີ. ໄດ້ລູກຊາຍຜູ້ໜຶ່ງພີ່ນ້ອງ ແລ້ວກໍໄປຖ່າຍຄລິບນຳກັນນີ້ແຫຼະ ບໍ່ໄປນຳເບົາລີກໍໄປນຳທີມງານ ໄປນຳຄົນນັ້ນແດ່ຄົນນີ້ແດ່ຫັ້ນນະ. ໄປວ່າງໄປນຳຜູ້ນັ້ນນະ ໄປວ່າງກໍໄປນຳຜູ້ນັ້ນ. ແຕ່ວ່າໃນຊ່ວງກ່ອນໆນັ້ນກໍອາດຈະເຫັນໄປນຳເບົາລີເລື້ອຍແດ່ ຄືໄປລາວໃຕ້ກໍໄປນຳກັນປະຈຳເດ້ ໄປນຳກັນປະຈຳ. ກໍຍັງວ່າຟັງເບິ່ງ ໄປອີກບໍ່ນີ້ ຄັນໄປ ໄປນຳບໍ່? ໄປ ໄປ ມື້ໃດ? ຟັງເບິ່ງ ຊ່ວງຝົນລິນນີ້ ໂອ້ຍ ນາງລຳບາກ ເບິດຝົນກ່ອນເນາະ. ມັນກະຢາກໄປຊ່ວງກາເຟບໍ່ຕຽງໃຫຍ່ໆ ຊ່ວງເກັບກາເຟ ແຕ່ວ່າໄປຊ່ວງນັ້ນຄືຊິບໍ່ໄດ້ໄປດອກ. ບ່າວຕຽງຊິໄປ. ອໍ ເຈົ້າຕ້ອງຢູ່ພີ້ເນາະ. ເພາະວ່າ ຕ້ອງຢູ່ຄົນໜຶ່ງ. ເພາະວ່າມັນສະຫຼັບກັນບໍ່ໄດ້ ມັນຕ້ອງສະຫຼັບກັນ ມັນຕ້ອງຢູ່ພ້ອມກັນບໍ່ໄດ້ນະ ມັນໄປພ້ອມກັນບໍ່ໄດ້. ຊ່ວງນີ້ບ່າວຕຽງບໍ່ຢູ່. ກະແມ່ນ ຂ້ອຍເອງກໍຢູ່ ແຕ່ວ່າບ່າວຕຽງລາວກໍຢູ່ຫັ້ນນະ ວ່າໄປເຊໂປນລາວກໍໃຫ້ ເມກໄປເນາະ. ແມ່ນ ຕົວແທນລາວໄປ ເພາະວ່າມັນຖ່າຍຄລິບກໍ ໂອ້ ຍາກ ພີ່ນ້ອງເນາະ. ລ່າສຸດຄືວ່າບ່າວຈິດກະໂດນອີກເດ້. ແມ່ນ ບ່າວຈິດເຫັນໂພສໃນນີ້ຢູ່ ຕັ້ງໂພດອີ່ຫຼີພີ່ນ້ອງ ຢູທູບໄລ່ປິດກັນອຶດຕະພຶດ. ມັນເປັນແນວໃດເນາະ? ບໍ່ເຂົ້າໃຈຄືກັນ. ປິດຊ່ອງທີ່ເຊັ່ນດຽວກັນເລີຍເນາະ. ແມ່ນ ບໍ່ຮູ້ຄືກັນ ຍັງບໍ່ໄດ້ຖາມນ້ອງເພິ່ນຢູ່. ແລ້ວກໍຊ່ອງໃໝ່ບໍ່? ຂ້ອຍຢ້ານຊ່ອງເອັກເຊັນດຽວກັນນັ້ນແຫຼະ. ຂ້ອຍຖາມເຈົ້າຕື່ມໜ້ອຍໜຶ່ງ ອັນປັດຈຸບັນຢູ່ເຮືອນແມ່ເຖົ້າເນາະ ຂ້ອຍຖາມເນາະ. ແມ່ນແຫຼະ. ຕໍ່ເລື່ອງບ່າວຍາວຈັກໜ້ອຍຈົບແລ້ວພີ່ນ້ອງ ແລະຊິຢູ່ຫັ້ນຕະຫຼອດບໍ່ ຫຼືວ່າແນວໃດ? ຍັງເວົ້າບໍ່ໄດ້ຕິ? ມັນໄກ ມັນເວົ້າເລື່ອງອະນາຄົດມັນຍັງອີກໄກ. ຄັນວ່າ ມີແຜນບໍ່? ບໍ່ດີ ມີແຜນ ຖາມວ່າມັນ ມີ ມັນ ມີແຜນຢາກອອກຢູ່. ອາດຈະຢູ່ເປັນຄອບຄົວເຮົາເອງເນາະ. ແມ່ນ. ແຕ່ໃນນະຕອນນີ້ຍັງບໍ່ມີຫຍັງ. ມັນມອງໄປໄກເລີຍເນາະ. ແມ່ນ. ມັນອະນາຄົດມັນຍັງປໍຍັງຍາວໄກ. ແມ່ນ. ລົດລາງກໍຢາກໄດ້ແມ່ນບໍ່? ແມ່ນແຫຼະ ຢາກໄດ້ລົດກ່ອນ ພີ່ນ້ອງ ຕອນນີ້ລົດໃຫຍ່ແຫຼະ ເອົ້າ ລົດຂີ່ນີ້ແຫຼະ ພໍໄດ້ ມືສອງມືຫຍັງກໍຢ່າມັນນະເນາະ ເພາະມັນບໍ່ປຽກເນາະ. ແມ່ນ ເພາະມືສອງມືຫຍັງກໍຢ່າມັນນະ. ເພາະມັນບໍ່ປຽກຝົນ ຄືເຫັນຊິໄດ້ລຳບາກ. ແມ່ນ ບໍ່ມີນ້ຳມັນເຕີມກໍຖິ້ມໄປເຮືອນ ເສຍຈັກ. ມີຢູ່ ຖ້າມັນມີແລ້ວ ມັນພໍມີຢູ່ດອກ ນ້ຳມັນເຕີມນະ. ແລ້ວກໍເອົາໄວ້ຫັ້ນແຫຼະພີ່ນ້ອງ ແລ້ວກໍມີຢູ່ ມີກະທັນໄດ້ລົດໄດ້ລາງ ກໍແຜນຢາກ ແຕ່ແລກກໍວ່າຊື້ດິນໄວ້ກ່ອນ ຈັກຍາມໃດແຫຼະ. ດິນດອນກໍຍັງບໍ່ມີເນາະ. ຍັງ ຍາກຢູ່. ເອົາສັ້ນໆກ່ອນ ຍັງໜີ້ສິນ ຍັງຄ້າງແຕ່ລົດຈັກຂ້ອຍຫັ້ນບໍ່? ບໍ່ໄດ້ມີແນວອື່ນຕິຕອນນີ້? ແມ່ນແຫຼະ. ບໍ່ແມ່ນທວງໜີ້ເດ້ ຖາມຢາກໃຫ້ຮູ້ນະ. ເພາະວ່າຍາວກໍຄືຮູ້ຫັ້ນແຫຼະ ເພິ່ນເປັນໜີ້ ຍັງເຫຼືອໜີ້ບໍ່ລີ 6-7 ພັນໜຶ່ງດອກ. ເຄີຍຄິດເດ້ ພໍດີ ເຄີຍຄິດວ່າຊິໄປດາວລົດເດ້. ລົດໃຫຍ່ນີ້. ໄຫວຢູ່ບໍ່? ແຕ່ໃນເຄີຍຊື່ວ່າຢູ່ ເຄີຍຄິດຢາກດາວ. ແມ່ນ ແຕ່ມາເຫັນຊ່ອງປິດຊ່ອງຫຍັງຊີ້ ມັນໃຈມັນແຮງ ລຳບາກ ໃຈ ແຮງຖອຍແລ້ວບັດນີ້. ໃຈຂ້ອຍນີ້ໃຫ້ອົດກ່ອນ ເພາະວ່າ ປາດໂທ້ ຄືເຫັນນີ້ແຫຼະ ບໍ່ມີກໍໄຄກວ່າເປັນໜີ້ເດ້. ແມ່ນແຫຼະ. ບໍ່ມີ ເຮົາຍັງມີຫຍັງ ເຮົາກໍຍັງກິນໄດ້ນະ ເປັນໜີ້ຢູ່ບໍ່ໄດ້ເດ້ ບໍ່ຍາວເອີຍ. ນັ້ນແຫຼະ ຂ້ອຍຄິດນັ້ນແຫຼະ. ເຈົ້າກໍຄືຊິຮູ້ຢູ່ ມັນບໍ່ຄືເປັນໜີ້ໝູ່ຄູ່ຕ່າງອີກເດ້. ແມ່ນໆໆ. ເປັນໜີ້ໄຟແນນ ເຈົ້າເຮັດເບິ່ງ ຊິຕາມມາຍຶດລົດຍຶດລາງເຈົ້າ ຮອບສອງເລີຍຕິ. ໂອ້ ແມ່ນໆໆ ຍາກ ພີ່ນ້ອງ ຍາກຢູ່. ເປັນໜີ້ໝູ່ຄູ່ຄືບໍ່ລີກັນເອງ ບໍ່ມີບັນຫາ ເຮົາບໍ່ໄດ້ອີ່ຫຍັງມາກມາຍ ຍາມໃດກໍໄດ້ ຊີ້ນະ. ແຕ່ວ່າໄຟແນນບໍ່ໄດ້ເວົ້ານຳເຮົາໄດ້ ບໍ່ທັນເພິ່ນກໍຍຶດເຈົ້າລົດນະ ຫັ້ນນະ. ເຈົ້າເຮັດຊີ້ນະ ນີ້ກໍບໍ່ຄືໄດ້ພີ່ນ້ອງກັນເອງ ພີ່ນ້ອງເອີຍ. ກໍເວົ້າຍາກ. ຂະໜາດນັ້ນ ເຄີຍຄິດຢູ່ໄດ້ກິນ ມັນດ້ວຍຄວາມທີ່ເຮົາລຳບາກນີ້ແຫຼະ ບາງເທື່ອເຮົາ ຂ້ອຍເຂົ້າໃຈ ລຳບາກ ເຂົ້າໃຈ. ຄົນເຄີຍມີລົດກະບະຂີ່ ບໍ່ໄດ້ຖືກແດດຖືກຝົນແຫຼະ ຍິ່ງຊ່ວງນີ້ຊ່ວງຍາມຝົນ ຄືບໍ່ລີກັບໄປຂີ່ລົດຈັກກໍຄືກັນ ຊິຄິດຄືກັນບໍ່ ໂອ້ຍ ລຳບາກແທ້. ໄຫ້ຢູ່ແລ້ວເຈົ້າ ໄຫ້ ອີ່ຫຍັງຊີ້ນະ ໄຫ້ໂລດ. ມັນກະ ອອກມາເລັກໆ ອີ່ຫຼີ ບໍ່ເຄີຍຂັບແຕ່ລົດໃຫຍ່ ມາຂັບລົດຈັກໂລດ ບໍ່ຊິນເນາະ. ຢາກຢຽບຄັດບໍ່ ຢາກໃສ່ເກຍບໍ່ ລືມເລີຍ. ຄັດຢູ່ໃສຕິ? ອົດທົນນັ້ນແຫຼະ ບໍ່ຍາວເອີຍ ຈັ່ງໃດກະ ພໍຫຼັງຈາກທີ່ເຮົາຊິນໄປຊິນໄປຊິນມາ ມັນກະ ໄຄແດ່ ພໍຢູ່ ໄຄແດ່ ພໍຢູ່ຫັ້ນນະ. ຊ່ວງແລກຮັບບໍ່ໄດ້ນະ ຊ່ວງແລກ. ຄືບໍ່ ແມ່ນ ຄືຂ້ອຍຢູ່ຝັ່ງໄທ ຂີ່ລົດຈັກຫຼາຍ ປ້າ ຫຼາຍຢ່າງ ຫຼາຍປີ ຂີ່ລົດຈັກຂາຍລູກຊີ້ນເດ້ ໄປວັດນາປ່າພົງ ແລ້ວໄປມາ ກັບມາຂີ່ລົດໃຫຍ່ ໂອ້ ມີຄວາມສຸກເວີຍ. ມັນແບບມັນມ່ວນເນາະ ຂັບອີ່ຫຍັງມັນຄັກຫັ້ນນະ. ບໍ່ໄດ້ຂີ່ດົນນະເດ້ ແບບ ແຕ່ຖ້າສົມມຸດວ່າ ເຮົາປຶບ ເຄີຍຂີ່ລົດໃຫຍ່ ຟັບ ໄປຂີ່ລົດນ້ອຍ ມັນພັດ ຄວາມຮູ້ສຶກ ຄວາມຮູ້ສຶກມັນ ເອີຍ ມັນຄືນານຮອດນານຫຍັງ ອີ່ຫຍັງຊີ້ນະ ມັນກໍຄິດໄປຫຼາຍຢ່າງ ເຂົ້າໃຈຢູ່ໂຕນີ້ກະ. ພີ່ນ້ອງ ກໍຢ່າລະ ອົດທົນໄປ ຈັ່ງໃດກໍໄດ້ ສູ້ຊົນໄປນຳກັນ. ໂດຍ. ກັບປະມານນີ້ກ່ອນ ບ່າວຍາວມີໂອກາດຈັ່ງຖາມກັນຕື່ມ. ກະມາເລື່ອງບ່າວລີບາດນີ້ພີ່ນ້ອງເອີຍ ຊ່ອງຢູທູບຫັ້ນໄດ້ແລ້ວເດີພີ່ນ້ອງເນາະ ຊ່ອງບ່າວລີ. ຫຼຽນແລ່ນແລ້ວບໍ່? ຮະ? ຫຼຽນແລ່ນແລ້ວ. ຂຶ້ນແລ້ວ 3 ຫຼຽນ ເບິ່ງໂຊກ່ອນ. ດີໃຈນຳ ດີໃຈນຳ. ຈັ່ງໃດວະ? ເບິ່ງຊິໂຊກ່ອນເດ້ ມາຍັງ ເອົາໃຫ້ບ່າວຕຽງເບິ່ງຢູ່. ບ່າວຕຽງມາກິນ ໂອ້ ຂຶ້ນແລ້ວນີ້ລາວວ່າ 3 ຫຼຽນພຸ້ນວ່າຊັ້ນ. ອໍ ຫຼຽນຂຶ້ນແລ້ວເນາະ. ໄດ້ປະມານ 60 ພັນ. ບ່າວລີກໍແຈ້ງນຳບ່າວບຸນແດ່ແລ້ວແຫຼະ ມື້ວານນີ້ກໍນີ້ເດ້ນີ້ ຊ່ອງບ່າວລີມາແລ້ວເດີພີ່ນ້ອງເດີ. ຝາກເຂົ້າໄປຕິດຕາມແດ່. ນີ້. ມັນປະມວນຜົນໃຫ້ເດືອນນີ້ເຈົ້າຊິໄດ້ 24 ຫຼຽນໜຶ່ງ. ວ່າດອກ ເຮັດວ່າ ນີ້ ຂຶ້ນແລ້ວ ມີລາຍໄດ້ແລ້ວ 3 ຫຼຽນພີ່ນ້ອງ ເລີ່ມຕົ້ນມື້ແລກໄດ້ 3 ຫຼຽນແລ້ວ ປະມານເກືອບໆ 100 ບາດນີ້ແຫຼະ. ເພາະເຮົາບໍ່ໄດ້ລົງຄລິບເດ້. ເຂົ້າໃຈ. ຄລິບເກົ່າຊື່ໆ ແລ້ວມັນຫາກະຜ່ານຫວ່າງໃດຫວ່າງໜຶ່ງນີ້. ໂພດໂພເນາະ. ອັນນີ້ວານນີ້ ອັນນີ້ນະ. ໂອ້. ອັນນີ້ຄລິບນ້ອງເພິ່ນວານນີ້ ຕິກໄດ້ເບິ່ງນີ້ ນີ້ພີ່ນ້ອງເອີຍ ຊ່ອງຢູທູບບ່າວລີສາຍບຸນ ຊ່ອງດັ້ງເດີມ ກັບມາແລ້ວເດີພີ່ນ້ອງເດີ. ຊ່ອງທີ່ຖ່າຍຢູ່ຕອນນີ້ແຫຼະ ຊິເອົາລົງຊ່ອງນີ້ເລີຍ. ຝາກພີ່ຝາກນ້ອງຕິດຕາມແດ່ເດີພີ່ນ້ອງເດີ. ກະບ່າວລີເອງກະຖືວ່າລໍມາຫຼາຍເດືອນນະ. ຖາມເນາະ. ແມ່ນ ແຕ່ວ່າລາຍລະອຽດກໍຍັງບໍ່ທັນໄດ້ບອກວ່າບ່າວລີແກ້ແບບໃດຈັ່ງໃດ. ແນ່ໆແຫຼະ ກໍຕ້ອງໄລ່ລົບຄລິບຖິ້ມ ລົບຄລິບກ່ຽວກັບເຍົາວະຊົນຫັ້ນນະ. ໄປ ນີ້ແຫຼະ ກໍຊິໄປຈ່າຍເງິນແລ້ວ ຈັ່ງໄປເຈີກັນເຮືອນນ້ອງໆເພິ່ນພຸ້ນແຫຼະ. ສະບາຍດີເດີພີ່ນ້ອງເດີ. ສະບາຍດີ. ເອົາເຂົ້າຫ້ອງນ້ຳຫ້ອງໃນກ່ອນ ສູ້ໆ ບ່າວຍາວ. ໂດຍ. ຈັ່ງໃດກໍໄດ້. ຂອບໃຈ. ຂອບໃຈ ຂອບໃຈ ເຈີກັນ ເຈີກັນ.